ໂອ້ ຕ້ອງໃຊ້ກຳລັງພີ່ນ້ອງ. ໂຢ ປາ ນີ້. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກໍຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈິບຄືເກົ່າພີ່ນ້ອງເນາະ. ເວນອີກແລ້ວພີ່ນ້ອງ ນີ້ ຢາງຮົ່ວອີກແລ້ວ ເພຕະຫຼອດທຸກມື້ທຸກວັນພີ່ນ້ອງ. ຈັກຊິເຮັດຈັ່ງໃດແລ້ວບັດນີ້ພີ່ນ້ອງ ຝົນກໍຊິຕົກແລ້ວ. ແຕ່ວ່າຊິໄປຫາຮ້ານເຂດນີ້ແຫຼະພີ່ນ້ອງເນາະ. ຕອນນີ້ກໍຢູ່ບ້ານໜອງກັນ ບ້ານໂນນຫີນ ບ້ານໜອງກັນ ບ້ານໜອງກັນ ບ້ານໂນນຫີນນີ້ແຫຼະພີ່ນ້ອງ ເມືອງທ່າແຕງ ແຂວງເຊກອງພີ່ນ້ອງ. ວ່າຊິໄປຫານ້ອງເດີມເນາະ ແຕ່ກະເກີດເຫດການແບບນີ້ພີ່ນ້ອງເນາະ. ໄປ ມີແຕ່ວ່າເຮົາໄປໜ້າເລີຍ ຂີ່ລົດເຈີຮ້ານຢູ່ໃສຈັ່ງວ່າກັນພີ່ນ້ອງເນາະ. ເຫັນເດັກນ້ອຍ ໄປ ມີແຕ່ວ່າໄປເລີຍພີ່ນ້ອງເນາະ ຂີ່ເລີຍ ລາກເອົາ ເຫັນຮ້ານຢູ່ໃສຈັ່ງວ່າກັນ ໄປ. ໄປ ສວຍແທ້ພີ່ນ້ອງເອີຍ. ຂັບຍາກລະບາດນີ້ພີ່ນ້ອງເອີຍ. ມັນໄປບໍ່ຊື່ເລີຍພີ່ນ້ອງ. ຮ້ານທາງໜ້າບໍ່ຮູ້ວ່າເຂົາຊິແປງຫຼືບໍ່ພີ່ນ້ອງນະ. ອໍ ບໍ່ສົ່ງເລີຍພີ່ນ້ອງ. ບໍ່ໄດ້ປ່ຽນຢາງໄວ້ ແຖວນີ້ມີບໍ່? ແມ່ນ. ໂອ້ ໂດຍ ໂດຍ ໂດຍ. ອ້າຍ ຝົນຕົກບາດນີ້ ໄປ ໄປ ລຸຍເລີຍ. ຝົນຕົກພີ່ນ້ອງ ຕາຍ. ຝົນຕົກ ຝົນຕົກ. ຮອດບ້ານໜອງກັນແລ້ວພີ່ນ້ອງ. ປິດຮ້ານບາດນີ້ ເວນບາດນີ້. ອ້າຍກີ້ນ້ອຍເດ້. ອ້າວ ບາດນີ້ເວນຄັກ. ເຮັດຈັ່ງໃດບາດນີ້? ຢູ່ໃສ? ເຂົາແປງບໍ່? ໂອ້ ມີລັກຮົ້ວເຂົາອ້ອມເຮືອນບໍ່? ໂດຍ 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 ຂອບໃຈ ຂອບໃຈ. ຮ້ານປິດພີ່ນ້ອງ. ບໍ່ໄດ້ປ່ຽນຢາງບໍ່ອ້າຍ? ອໍ ໄປ. ໂອ້ຍ ເວັນຄັກພີ່ນ້ອງເອີຍ ໄປເລີຍ ໄປຕາຍເອົາດາບໜ້າກ່ອນພີ່ນ້ອງເອີຍ ຢ້ານໄມ້ປຽກອີກພີ່ນ້ອງເອີຍ. ທາງນີ້ບໍ່ຕົກລະ ໂອ້ ຝົນກໍໄດ້. ເວັນໄປເລີຍພີ່ນ້ອງ. ບ້ານໂນນສາແລ້ວພີ່ນ້ອງ ກໍບໍ່ເຈີຮ້ານ. ເຈີຮ້ານແລ້ວພີ່ນ້ອງ. ບໍ່ຮູ້ວ່າເຂົາຊິແປງຫຼືບໍ່ພີ່ນ້ອງເນາະ. ນີ້ ປິດຮ້ານວ່າຊັ້ນ. ສະບາຍດີເດີເອື້ອຍເດີ. ຊ່າງບໍ່ຢູ່ບໍ່? ແນ່ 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 ໄປສວນພີ່ນ້ອງ. ປ່ຽນຢາງ. ຊ່າງບໍ່ຢູ່ພີ່ນ້ອງ. ອ້າຍເພິ່ນຊິມາຈັກໂມງ? ປະມານ 2-3 ໂມງ. ວາຍ ຕອນແລງພຸ້ນພີ່ນ້ອງ. ແຖວນີ້ມີຮ້ານບໍ່? ຮ້ານແປງລົດຢູ່ລຸ່ມຫຍັງມີບໍ່? ຢູ່ລຸ່ມມັນມີ ຫາກຈັກມັນຢູ່ຫຼືບໍ່ ບໍ່ຮູ້ຄືກັນ. ອັນນັ້ນແຮ່ງມັກໄປ ແຮ່ງມັກໄປອີກ. ອ້າວ ເພິ່ນກໍໄປສອງມື້ ກໍຊິເຮັດໃຫ້ມັນແລ້ວສວນ. ຕາຍ ບາດນີ້ພີ່ນ້ອງ ໝຸ່ນເບິດ. ໂອ້ ຮ້ອນ ຮ້ອນເບິດພີ່ນ້ອງ. ໄປຕໍ່ບາດນີ້. ໄປກ່ອນຊັ້ນເອື້ອຍ ບໍ່ມີຊ່າງເຮັດຈັ່ງໃດບາດນີ້. ອ້າຍນະ ອຸປະສັກແທ້ ບ່າວເຈັບ. ມີຮ້ານແຕ່ບໍ່ມີຊ່າງພີ່ນ້ອງເນາະ. ອ້າຍເພິ່ນບໍ່ຢູ່ ບໍ່ຢູ່ກໍບໍ່ວ່າກັນພີ່ນ້ອງເນາະ. ໄປຕໍ່ ລຸຍຕໍ່ ຫຼືພໍສ່ຳນີ້ພີ່ນ້ອງ. ບ້ານໃຫຍ່ ແຕ່ຮ້ານແປງລົດບໍ່ຄ່ອຍມີພີ່ນ້ອງ. ແຕ່ວ່າບໍ່ມີບ່ອນແປງພີ່ນ້ອງເນາະ. ທາງນີ້ຝົນຕົກບາດນີ້. ໂອ້ຍ ຈະປິດອີກແລ້ວພີ່ນ້ອງ ປິດແລ້ວພີ່ນ້ອງ. ຈັກຊິໄປທາງໃດບັດນີ້. ໂອ້ ລົດມັນກະນີ້ ໄປບໍ່ຊື່ເລີຍພີ່ນ້ອງ. ໂອ້ ຕາຍ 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 ຕາຍ. ອັນນີ້ກະບໍ່ແມ່ນຮ້ານແປງລົດພີ່ນ້ອງນະ. ປ່ຽນຢາງບໍ່? ບໍ່ໄດ້ປ່ຽນ ບໍ່ມີຄົນປ່ຽນ ບໍ່ຢູ່. ໃຜ? ນີ້ໆ ບໍ່ເຫັນຄົນຊ້ຳ. ຍອມ ຍອມພີ່ນ້ອງ. ຮ້ານລຸ່ມບໍ່ໄດ້ປ່ຽນບໍ່? ໂອ້ ໄປກ່ອນ ໄປກ່ອນຊັ້ນ. ອ້າຍ ພີ່ນ້ອງ ອຸປະສັກ ມີແຕ່ຊ່າງບໍ່ຢູ່ ຊ່າງບໍ່ຢູ່. ໄປບໍ່ໄດ້ເລີຍພີ່ນ້ອງຫັ້ນ ເບິດເລີຍ ເບິດເລີຍ ຢາງບໍ່ເຈັບ. ພີ່ນ້ອງ ຕາຍບາດນີ້ພີ່ນ້ອງ ບໍ່ມີຄົນປ່ຽນຢາງພີ່ນ້ອງ. ມີກະແຈບໍ່ເອື້ອຍ? ແປງໃຫ້ແດ່ ລາວຊິເມືອລະ. ຄົນບ້ານເອງພີ່ນ້ອງ ເຈີນ້ອງຊາຍພີ່ນ້ອງ ໃຫ້ລາວແປງໃຫ້. ມາແຕ່ໃສ? ໃຫ້ນ້ອງຊາຍເພິ່ນແປງໃຫ້ພີ່ນ້ອງ ບໍ່ມີຄົນແປງ ເຈີຄົນບ້ານດຽວກັນ. ຂໍນ້ອງເພິ່ນມາແປງພີ່ນ້ອງ. ເຄີຍແປງຢູ່ບໍ່? ເຄີຍ. ໂອເຄແລ້ວຊັ້ນ ລອດແລ້ວຊັ້ນ ບໍ່ເຈັບ ລອດແລ້ວພີ່ນ້ອງ. ບໍ່ຮູ້ວ່າຊິຕອບແທນນ້ຳໃຈແນວໃດພີ່ນ້ອງເນາະ ນ້ອງເພິ່ນຊ່ອຍ ຄົນບ້ານດຽວກັນນີ້ແຫຼະພີ່ນ້ອງ. ເດີນທາງໄກຫຼາຍພີ່ນ້ອງ. ນີ້ ເພິ່ນວ່າຊິເມືອແລ້ວນີ້ ຈອດລົດໄວ້ຢູ່ນອກພີ່ນ້ອງ ວ່າຊິເມືອແລ້ວບໍ່ໄດ້ເມືອຈ້ອຍ. ຊິຈູງເຂົ້າໃນກ່ອນພີ່ນ້ອງ. ຈູງເຂົ້າໃນກ່ອນ ຢ້ານມັນປຽກ. ຊິເມືອບໍ່ໄດ້ເມືອແລ້ວ ບັດນີ້ເຈີບໍ່ເຈັບນີ້. ຈອດໄວ້ນີ້ ໃຫ້ນ້ອງເພິ່ນແປງກ່ອນພີ່ນ້ອງເນາະ. ມາຕໍ່ພີ່ນ້ອງ ໃກ້ແລ້ວ ໃກ້ຊິມ້າງອອກລະ ຍາກນະພີ່ນ້ອງ. ໜາວຫຼາຍ. ໄດ້ບໍ່ກະແຈນະ? ຍາກຄືກັນເນາະ ບໍ່ແມ່ນຊ່າງເນາະພີ່ນ້ອງເນາະ. ນ້ອງເດີມກໍຄຸມເສັດພີ່ນ້ອງເນາະ. ເດີມມາເອົາ. ຍາກ ເພິ່ນວ່າເຮັດຫ້ອງນ້ຳບໍ່ໄດ້ ຄັນບໍ່ມີເບົາເຈັບ. ເຮັດຈັ່ງໃດແລະ ລົດເພນ້ອງເອີຍ ອ້າຍກໍຍອມລະ. ລົດເພ ຊິບອກວ່າລົດເພ ຢາງຮົ່ວພີ່ນ້ອງ. ນີ້ກຳລັງມ້າງອອກນີ້ພີ່ນ້ອງ ສ່ຳສາຊິໄດ້. ຈະຄອບສຸດ. ຫາກເນາະ ອອກບໍ່ໄດ້ຊ້ຳ. ນ້ອງເພິ່ນວ່າ ຕາຍບາດ. ໄດ້ບໍ່? ໂອ້ ຍາກເດ້ຢາງນີ້ພີ່ນ້ອງ ຂົດເບິດລະ ສາຍເພິ່ນງັດ. ບໍ່ແມ່ນມືອາຊີບ ຮູ້ສຶກວ່າຍາກໄປເບິດ. ຫັ້ນ ຮູ້ສຶກວ່າແຂງເບິດຫັ້ນ. ຖືວ່າເກັ່ງແຫຼະ ເຮົາຍັງບໍ່ເປັນຊ້ຳ. ໂອ້ ມາແຕ່ໃສບາງຢານີ້? ໄປສົ່ງຕານກ່ອນ. ໂອ້ ໄປສົ່ງລູກ. ສົ່ງລູກຢູ່ບ້ານເມຍບໍ່? ເມຍເດ້ໄປໃສ? ກໍຢູ່ເຮືອນ. ອ້າວ ຄືວ່າໄປສົ່ງ? ເພິ່ນບໍ່ໃຫ້ໄປສົ່ງເນາະ. ກັນກໍກະຈານີ້ລະກໍ. ອໍ ເມຍເມືອຢາມລູກ ເມືອຢາມພໍ່ແມ່ເນາະ. ກໍເລີຍມາສົ່ງເມຍ ມາສົ່ງລູກເນາະ. ຍາກບໍ່? ຈັກຊິຕອບແທນນ້ຳໃຈສ່ຳໃດລະພີ່ນ້ອງເນາະ. ຄັນວ່າບໍ່ມີເງິນ FC ວ່າເວົ້າບໍ່ຖືກແລ້ວ ບໍ່ເຈັບ. ກໍມີເງິນຢູ່ ແຕ່ວ່າເງິນບໍ່ຫຼາຍ. ເພາະວ່າເບົາເຈັບມັກເວົ້າວ່າເບົາເຈັບບໍ່ມີເງິນ. ທີ່ຈິງລະມີ ແຕ່ວ່າມັນບໍ່ຫຼາຍພີ່ນ້ອງ. FC ໃຫ້ເວົ້າແບບນັ້ນພີ່ນ້ອງ. ຕອນບໍ່ມີກໍບໍ່ມີອີ່ຫຼີເດ້ພີ່ນ້ອງ ບາດໜຶ່ງ 2 ບາດກໍບໍ່ມີພີ່ນ້ອງ ຕອນມີກໍມີ. ຍາກແທ້. ໂອ້ ນີ້ ປາໂທ້ ຕອນນີ້ເຕະຢາງລົດໃໝ່ນະ. ງັດເບິ່ງໜຶ່ງກໍໄດ້ ລອງງັດຂ້າງເບິ່ງນີ້ເບິ່ງ. ຢາ. ຫຼືໄມ່ກໍງັດລົດ ຢາງມັນຍາກນະ ຢາງນີ້ນະ. ຢາງໃບ ຊິວ່າຢາງສະປີດກໍບໍ່ແມ່ນພີ່ນ້ອງ. ນີ້ ແລ້ວເລີຍພີ່ນ້ອງ ບໍ່ແລ້ວຈັກເທື່ອ. ເພາະ ເບິ່ງ ໄດ້ບໍ່? ໂອ້ ຕ້ອງໃຊ້ກຳລັງພີ່ນ້ອງ. ຕາຫາຍ. ນີ້ ກຳລັງໄດ້ພີ່ນ້ອງ. ບ້າ ລົງລົດລະ. ຂາດເລີຍບໍ່? ຢາງໜ້ອຍຂາດເລີຍພີ່ນ້ອງ. ລາກຕາ ລາກໄປໄກ. ເຮົາຂີ່ລົດໄວເດ້ ເພາະວ່າຢ້ານຝົນຕົກພີ່ນ້ອງ. ຫັກມັນໂລດ. ລົງໄປແລ້ວໄປ. ໂອ້ ບໍ່ເຫຼືອ ລາກປານນີ້ແຫຼະ. ສ້າງນັ້ນກໍວ່າເຫຼືອນັອດລະ ສ້າງ ສ້າງ ຢ້ານເຫຼືອນັອດພີ່ນ້ອງ ມັນເຫຼືອໄດ້ຈັ່ງໃດ? ສ້າງເຫຼືອນັອດດູແຍມ. ປ່ຽນຢາງແລ້ວນະ. ວ່າຈະຊິເອົາບໍ່? ສະປັບໂລດແຫຼະນີ້ ຢູ່ຫັ້ນແຫຼະ ເຕັມໆ ຖິ້ມ ເອົາຕົວໃໝ່ບັດນີ້. ຢຽບເປັນຫຍັງ? ໂຢ ປາ ນີ້ໆ ບໍ່ເຫຼືອພີ່ນ້ອງ ນີ້ ຄືຊິບໍ່ມີແລ້ວ. ນີ້ພີ່ນ້ອງ ນີ້ ບໍ່ໃຫ້ງັດໃສ່ຢາງອີກເດ້ ງັດໃນແວ່ນນີ້ເດ້. ຢາງມັນລາມ ເງິນໜ້ອຍນະພີ່ນ້ອງ ເງິນຫຼາຍນີ້ບໍ່ຢ້ານ ຖືກງັດກໍຊື້ໃໝ່ ແຕ່ວ່ານີ້ຄັນໄດ້ງັດແລ້ວມັນບໍ່ມີເງິນຊື້ແລ້ວບັດນີ້. ລາຄາຢາງ 30,000 ພີ່ນ້ອງ 30,000 ກີບ. ເປື້ອນນະ ມັນອອກໄກ ກໍໄມ່ສານຢ່າງນັ້ນກໍຫຼາຍ ແບ່ງແລ້ວບັງ. ອັນນັ້ນອີກ. ເອົາ. ນະ ເກືອບແລ້ວພີ່ນ້ອງເນາະ. ອ້າຍ ເມື່ອຍຫຼາຍ ນັ່ງຖ້າກໍເມື່ອຍແລ້ວ. ແຕ່ບ່າວຈິບຊິຕັດຕອນແລ້ວເລີຍພີ່ນ້ອງ ເພາະວ່າມັນຍາວເກີນແລ້ວພີ່ນ້ອງ. ຊິຕັດຕອນສຳເລັດເລີຍ ແລ້ວກໍຊິເດີນທາງຕໍ່ ຊິຈ່າຍຄ່າຢາ ຊິຈ່າຍຄ່າຢາງ ແລ້ວກະນ້ຳໃຈໃຫ້ນ້ອງເພິ່ນໜ້ອຍໜຶ່ງພີ່ນ້ອງເນາະ. ໂອເຄ ປະມານນີ້ພີ່ນ້ອງເນາະ. ໃກ້ແລ້ວບາດນີ້ ແລ້ວລະ. ຝົນຕົກແລ້ວບາດນີ້. ໂອ້ ຈົວນ້ອຍ ຄົນດັງ ນອນເສີຍ ຄົນດັງພີ່ນ້ອງ. ຄວາມຝັນຢາກເປັນຈົວ. ສູບໜ້ອຍໜຶ່ງກໍໄດ້. ໂອ້ຍເນາະ. ເອົາເມືອໂລດ ເອົາເມືອໃສ່ ເອົາຈາກຜູ້ສາວ. ສູບໜ້ອຍໜຶ່ງ ໃກ້ແລ້ວພີ່ນ້ອງ. ບໍ່ມີເງິນພີ່ນ້ອງເອີຍ ຈັກຊິໃຫ້ເທົ່າໃດແຫຼະ ແມ່ໃຫ້ກະ ຢາກແບ່ງ ຕອນເຊົ້າ. ໂອ້ ບໍ່ໄຫວແລ້ວ ບໍ່ຮອດແລ້ວພີ່ນ້ອງ ຮູ້ແລ້ວ. ລອງແບ່ງໄງ ລອງແບ່ງ. ນີ້ນະ ປານໃດ ຕົວໃດມັນຊິຫຼຸດອອກເມື່ອກີ້ນີ້. ເບື້ອງໃດ? ເບື້ອງນະ. ຕາ ຢ່າລະ. ແລ້ວລະ. ສຳເລັດ. ໂອເຄ ຂອບໃຈຫຼາຍໆ ນ້ອງຊາຍ ເດັກຄວາຍດຳ. ໂອເຄ ມີແຕ່ອ້າຍຊິໃຫ້ນ້ຳໃຈມາ. ໄປ ໂດຍ ໂດຍ ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ລຽບຮ້ອຍນະ. ໂອເຄ ແຕ່ວ່າບ່າວຈິບກະຊິເດີນທາງຕໍ່ພີ່ນ້ອງ ແຕ່ວ່າຝົນຕົກເນາະ ຝົນຕົກກະຊິໄປ ເພາະວ່າບ່າວຈິບມີເສື້ອຢາງພີ່ນ້ອງເນາະ. ໂອເຄ ມີແຕ່ວ່າບ່າວຈິບກະຊິຂໍໂຕເດີນທາງກ່ອນພີ່ນ້ອງເນາະ. ຈັ່ງໃດກະຂອບບຸນຂອບຄຸນຜູ້ໃຫຍ່ໃຈດີ ແລະ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວຈິບນະພີ່ນ້ອງເນາະ. ໂອເຄ ມີແຕ່ວ່າບ່າວຈິບກະຊິຈົບຄລິບກ່ອນ ພົບພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ບາຍບາຍ.